Good morning, good morning ພວກເຈົ້າ. ໂອ້ຍ ມື້ນີ້ຝົນຕົກ ມື້ນີ້ຝົນຕົກເດີ ພວກເຈົ້າເບິ່ງນະ. ຄືນນີ້ຕົກ ມື້ເຊົ້ານີ້ຢາກຢຸດລະ ມັນກໍຍິບໆໆຢູ່ ດຽວນີ້ມັນຍັງຍິບໆໆຢູ່. ອັນນີ້ກໍບ້ານນ້ອຍຂ້ອຍໄດ້ສະຫຼອງ ໄດ້ສະຫຼອງຝົນຕົກໃໝ່ ຊິໄດ້ໄປສ່ອງເບິ່ງວ່າ ອັນນັ້ນ ນ້ຳມັນຮົ່ວເຂົ້າບໍ່. ຜັກກາດຂ້ອຍກໍບັກງາມໆ ສາມສີ່ຕົ້ນ ຫ້າຕົ້ນນັ້ນ ຄັນມັນໃຫຍ່ມັນກໍຄັ້ນສົ້ມໄດ້. ເອົາມາໃຫ້ຊົມ. ຫຼັງຈາກອັນໄປເບິ່ງຝົນຕົກ ຊົມຝົນຕົກຫຼັງບ້ານແລ້ວ ຂ້ອຍຊິມາເຮັດອັນເກຊາເດຍກິນໃສ່ໄຂ່ ໃສ່ໄຂ່ກັບໃສ່ເບຄອນ. ອັນນີ້ຄ້າຍໆວ່າເຂົ້າເຊົ້າຂອງອັນ ເຂົ້າເຊົ້າເຂົ້າສວຍຂອງອັນພວກອັນເມັກຊິກັນເຂົາເຈົ້າເຮັດ. ອັນເຮົາກໍຊື້ອັນທໍເທຍ ຫຼືວ່າຟລາວເວີນີ້ມາແຕ່ຕະຫຼາດ ຢູ່ຕະຫຼາດນັ້ນເຂົາ ໂອ້ ມີຫຼາຍ ອັນນີ້ ອັນແຜ່ນທໍເທຍ ຫຼືວ່າຟລາວເວີນີ້ ອັນມັນມີສອງແນວເນາະ ເຂົາເຈົ້າຮ້ອງ ຕົວໜຶ່ງເຂົາເຈົ້າຮ້ອງຟລາວເວີ ອັນ ແລະ ຕົວໜຶ່ງເຂົາເຈົ້າຮ້ອງທໍເທຍ. ທໍເທຍຕົວນັ້ນແມ່ນເຮັດຈາກອັນໝາກສາລີ ແຕ່ວ່າຕົວຟລາວເວີນີ້ຄືຊິເຮັດມາຈາກແປ້ງ ແປ້ງຫຍັງຂ້ອຍກໍບໍ່ຮູ້. ມັນຊິມີຫຼາຍອັນ ຫຼາຍຊາຍ ຊາຍນ້ອຍ ຊາຍໃຫຍ່ ຊາຍບັກໃຫຍ່ກໍມີ. ອັນແລ້ວແຕ່ວ່າໃຜຊິເຮັດຫຍັງກິນ ຄືເຂົາເຈົ້າເອົາມາເຮັດທາໂກ້ ເຂົາເຈົ້າກໍເອົາຊາຍທີ່ວ່າອັນທໍ່ຝ່າມືນີ້ ອັນນີ້ນີ້ ອັນຊາຍນີ້ນີ້ ອັນຊິມາເຮັດບາຣິໂຕ້ກໍໄດ້ ບາຣິໂຕ້ກ້ອນນ້ອຍກໍໄດ້ ອັນນີ້. ຫາກອັນ ສ່ວນຫຼາຍເຂົາເຈົ້າຊິບໍ່ເອົາມາເຮັດອັນທາໂກ້ ອັນນີ້ ແຜ່ນຊາຍນີ້ວ່າຊັ້ນຊະ. ອັນບາງເທື່ອເຂົາເຈົ້າກໍເອົາມາຈືນ ແລ້ວເຂົາເຈົ້າມາເຮັດອັນຫໍ່ໃສ່ສະຫຼັດກໍໄດ້. ຂ້ອຍກໍເອົາມາອັນໃສ່ໄຂ່ ຂ້ອຍເອົາໃສ່ໄຂ່ກັບຊີສ ອັນແຜ່ນນີ້ຂ້ອຍເອົາອັນ ແລ້ວຂ້ອຍກໍຊິເຮັດອັນ ໃສ່ອັນ ແມ່ນຫຍັງ ໃສ່ອັນເບຄອນຫັ້ນນະ ອັນໝູສາມຊັ້ນທີ່ວ່າເຂົາໄປຈືນກອບໆ ແລ້ວເຂົາເອົາມາຂາຍເປັນຖົງລຽບຮ້ອຍແລ້ວແຫຼະ. ອັນນັ້ນທີ່ວ່າເຂົາເຈົ້າເຮັດມາລຽບຮ້ອຍແລ້ວ ກໍມີແຕ່ຊື້ມາແລ້ວກໍເອົາມາໃສ່ ມາເຮັດແບບນີ້ເອົາ ແລ້ວກໍໄດ້ກິນ ຄຶດຢາກມາແລ້ວກໍໄດ້ກິນ. ອັນ ແລ້ວແຕ່ວ່າເຮົາຢາກໃສ່ຫຍັງ ເຮົາຢາກໃສ່ບັກເຜັດບັກຫຍັງ ແມ່ນຫຍັງກໍໄດ້. ອັນນີ້ຢູ່ເມືອງລາວນີ້ຊິມີຢູ່ຕິ ຄັນແມ່ນອັນ ຄັນແມ່ນເຂົາເຈົ້າມີອັນຮ້ານທາໂກ້ ຮ້ານບາຣິໂຕ້ຂາຍ ເຂົາເຈົ້າຕ້ອງມີແຜ່ນອັນນີ້. ອັນນີ້ເຮົາກໍມາເຮັດອັນຊີສ ອັນຊີສຢູ່ບ້ານເຮົານີ້ຄືຊິແພງເນາະ. ເມືອເທື່ອໜ້າຂ້ອຍຊິໄດ້ຊື້ຊີສເມືອກ່ອນ. ຫາກບໍ່ຮູ້ວ່າເຂົາເຈົ້າຊິເອົາໄປກິນກັບຫຍັງບຸລະ. ເວົ້າແລ້ວກໍໄດ້ ຄັນຊີສແບບນີ້ຕ້ອງເອົາຊີສແບບເປັນກ້ອນເນາະ ເປັນອັນ ເປັນຕອນຫັ້ນນະ ທີ່ວ່າເຮົາມາຈີກກິນໄດ້ຫັ້ນກໍ ອັນເປັນຕອນຄືນິ້ວມືຫັ້ນກໍ ອັນນັ້ນພໍຊື້ເມືອ ພໍຊື້ເມືອຝາກອັນພີ່ນ້ອງເຂົາເຈົ້າຊິໄດ້ຊີມເບິ່ງເນາະ. ຄັນຢູ່ຕະຫຼາດຕະລີມັນກໍຊິມີຢູ່ ແຕ່ວ່າມັນກໍຊິແພງຫັ້ນແຫຼະເນາະ ເພາະວ່າມັນແມ່ນອາຫານຕ່າງປະເທດວ່າຊັ້ນຊະ. ບ້ານເຮົາອັນຄືຊິບໍ່ມີດອກຕອນນີ້ເນາະ ຄືຊິບໍ່ມີເທື່ອວ່າຊັ້ນຊະ. ເວົ້າໄປເວົ້າບໍ່ໄດ້ເນາະ ເພາະວ່າບ້ານເຮົາກໍກຳລັງຈະເລີນຮຸ່ງເຮືອງ. ອັນນັ້ນ ບາງເທື່ອແມ່ນຫຍັງມັນກໍຊິມີເບິດຫັ້ນແຫຼະ ຕໍ່ໄປພາຍພາກໜ້າ. ແຮ່ງຊິແຊບກວ່າອັນຂອງອັນຕ່າງປະເທດຊ້ຳວ່າ ເພາະວ່າບ້ານເຮົາສ່ວນຫຼາຍເຂົາເຈົ້າເຮັດຫຍັງເຂົາເຈົ້າກໍສົດໆ. ຄືຂ້ອຍອັນໄປເຫັນອັນເດ ເບຄອນ ເບຄອນຄຣຳໂບ ຄຣຳໂບ ອັນ ຄືຄົນອັນ ຄົນລາວຢູ່ອາເມລິກາກໍກິນລາບຊີ້ນລາບຫຍັງເນາະ ເຂົາເຈົ້າກໍວ່າແຊບລະຕົວນີ້. ບັດເຂົາເຈົ້າໄດ້ເມືອກິນລາບຊີ້ນຢູ່ເມືອງລາວ ໂອ້ຍ ເຂົາເຈົ້າວ່າແຮງແຊບ ມັນແຊບແບບບໍ່ຄືກັນ ເຂົາເຈົ້າວ່າ ເພາະວ່າຄ້າຍໆວ່າ ຊີ້ນຢູ່ບ້ານເຮົາມັນຊີ້ນສົດເນາະ ແລ້ວງົວຄວາຍເຂົາເຈົ້າກໍແບບທີ່ວ່າລ້ຽງ ບໍ່ແມ່ນອັນລ້ຽງອັນຫົວອາຫານຫັ້ນນະ. ອັນນັ້ນງົວຄວາຍເພິ່ນກໍຈະລ້ຽງຫຍ້າ ກິນຫຍ້າເນາະ. ອັນບັດເຮົາເອົາມາເຮັດກິນ ມັນກໍຄືເຂົາຊິຮ້ອງວ່າອໍແກນິກຫັ້ນແຫຼະເນາະ. ໂອ້ຍ ອັນນັ້ນຊີ້ນງົວຢູ່ນີ້ ຄຳວ່າຊີ້ນງົວກິນຫຍ້ານີ້ ໂອ້ຍ ແພງແທ້ເດ້ພວກເຈົ້າ. ອັນຊີ້ນງົວລ້ຽງດ້ວຍຫຍ້ານີ້ແພງ. ຄ່າຊີ້ນງົວອັນລ້ຽງອັນນັ້ນ ແບບເຂົາລ້ຽງຫັ້ນນະ ຄືວ່າຫົວອາຫານບໍ ກໍແລ້ວແຕ່ວ່າເຂົາຊິລ້ຽງຈັ່ງໃດຫັ້ນນະ. ອັນນັ້ນກໍວ່າບໍ່ໄດ້ແພງ ກໍບໍ່ໄດ້ວ່າຖືກ ກໍເປັນລາຄາທຳມະດາທີ່ຂອງຄົນທົ່ວໄປ ອັນຢູ່ຕ່າງແດນສາມາດຊື້ກິນເນາະ. ແຕ່ວ່າຄັນແມ່ນເວົ້າວ່າ ໂອ້ ອັນນັ້ນລ້ຽງດ້ວຍຫຍ້າທຳມະຊາດແລ້ວ ໂອ້ຍ ແມ່ນຫຍັງກໍແພງ. ອັນບໍ່ວ່າເປັດ ບໍ່ວ່າໄກ່ ບໍ່ວ່າໄຂ່ຄືກັນ. ຄຳວ່າໄຂ່ ຄຳວ່າລ້ຽງດ້ວຍໄກ່ອັນທຳມະຊາດ ແລ້ວປ່ອຍມັນອອກແລ່ນທຳມະຊາດລະ ໂອ້ ແພງ ເພິ່ນຮ້ອງອໍແກນິກກັນເບິດແຫຼະ. ອັນ ຄັນຢູ່ບ້ານເຮົາມັນລະອໍແກນິກເບິດເນາະ ເວົ້າລະກໍໄດ້ ບ້ານເຮົາມັນອໍແກນິກເບິດ. ແມ່ນຫຍັງກໍລ້ຽງດ້ວຍທຳມະຊາດ ຄັນເອົາມາເຮັດກິນແລ້ວມັນລະແຊບ. ລາງເທື່ອມັນຊິໂຕນ້ອຍຢູ່ເນາະ ມັນຊິໂຕນ້ອຍຢູ່ ແຕ່ວ່າມັນຫາກຄວາມນົວຂອງມັນ ຄວາມແຊບຂອງມັນ ມັນຢູ່ໃນໂຕຂອງມັນເອງຫັ້ນນະ. ກໍນັ້ນແຫຼະ ອັນເພິ່ນຄ່ອຍ ສະໄໝແຕ່ກີ້ເພິ່ນເຮັດຫຍັງ ເພິ່ນກໍບໍ່ໄດ້ວ່າອາໄສແປ້ງນົວເນາະ. ບັດມາດຽວນີ້ ອັນນັ້ນ ຄົນເຮົາອາໄສກິນແປ້ງນົວຫຼາຍ ເພາະວ່າໃຫ້ມັນແຊບມັນນົວວ່າຊັ້ນ. ຂະໜາດແຊບແລ້ວກໍຍັງວ່າມັນຍັງຕ້ອງໄດ້ໃສ່ວ່າຊັ້ນຊະ ອັນຜົງແປ້ງນົວນີ້. ຄັນບໍ່ໃສ່ມັນຊິບໍ່ໄດ້ອັນ ແມ່ນຫຍັງ ຕາມກະແສ. ມັນຄ້າຍໆຢູ່ໃນອັນ ໃນຈິດຂອງເຮົາເລີຍເນາະ ໃນຄວາມຄິດຂອງເຮົານີ້ແຫຼະເນາະ. ອັນຄັນວ່າເຮົາຄິດວ່າມັນແຊບ ຄັນເຮົາຄິດວ່າມັນແຊບ ມັນກໍຊິແຊບ, ຄັນເຮົາຄິດວ່າມັນບໍ່ແຊບ ມັນກໍບໍ່ແຊບ. ອັນນັ້ນ ເລື່ອງຈິດ ເລື່ອງອັນນັ້ນ ອັນກັບອັນການເຮັດຢູ່ເຮັດກິນກໍຄືກັນ. ຖ້າເຮົາອັນຕ້ອງມີສະຕິ ຕ້ອງຕັ້ງໃຈ ບໍ່ຊັ້ນກໍອັນນັ້ນ ໄຟໄໝ້ໝໍ້ໄປເບິດແຫຼະ. ອັນອອກມາກໍບໍ່ເປັນຕາກິນແລ້ວເນາະ. ຂ້ອຍເອົານ້ຳມັນບັກພ້າວໃສ່ໜ້ອຍໜຶ່ງພວກເຈົ້າ ແຕ່ວ່າບໍ່ຢາກໃຫ້ໝໍ້ນັ້ນມັນໄໝ້ ຫຼືວ່າມັນຕິດ. ເອົານ້ຳມັນບັກພ້າວໃສ່ແລ້ວ ອັນແຜ່ນມັນກໍອ່ອນໆ. ຂ້ອຍອັນກໍເຮັດສອງແນວ ມີອັນເຮັດເບກັນແດ່ ແລ້ວກໍເຮັດອັນໃສ່ໄຂ່ແດ່. ເຮັດໄວ້ ຜູ້ໃດຢາກກໍນັດມາຈັບກິນ. ຂອງກິນຫັ້ນເຮັດໄວ້ຢູ່ໂຕະຫັ້ນແຫຼະ ຜູ້ໃດຢາກກໍມາກິນ. ອັນນັ້ນ ມື້ນີ້ກໍຝົນຕົກ ອັນຊ່ວຍມາແລ້ວກໍມັນກໍຫາຍໄປລະ. ເຮົາເຫັນວ່າອາທິດໜ້າມັນກໍຊິຕົກມາອີກວ່າຊັ້ນ. ຖ້າວ່າຝົນຕົກແລ້ວກໍໄປໃສບໍ່ໄດ້ ແລ້ວກໍຢູ່ແຕ່ບ້ານ ເຮັດຢູ່ເຮັດກິນແຕ່ຢູ່ບ້ານນີ້ແຫຼະພວກເຈົ້າ. ແລ້ວໄປລະ ອັນ ໄດ້ສີ່ແຜ່ນລະ. ນີ້ກະຊິເອົາມາຕັດ ເອົາມາຕັດ ຕັດແລ້ວມັນຄ່ອຍໄດ້ກິນງ່າຍ. ອັນນັ້ນຂາດກິນທັງເບິດແຜ່ນ ມັນແຜ່ນໃຫຍ່ໂພດວ່າເຈົ້າ. ອັນນີ້ກໍແມ່ນວິທີເຮັດອັນ ມີອັນເກສເດຍ ເກສເດຍຊັ້ນແຫຼະ. ກໍມາພາພວກເຈົ້າມາຊົມອັນສວນຫຼັງບ້ານ. ນີ້ແມ່ນຕົ້ນອັນໝາກມັລເບີຣີ ເປັນຫຼາຍໆໜ່ວຍມັນ ຫາກມັນຢາກໜ່ວຍນ້ອຍນະ ຍ້ອນມັນເປັນຫຼາຍບໍ ມັນຄ່ອຍໜ່ວຍນ້ອຍ. ຜັກກາດຂ້ອຍກໍ ໂອ້ ບັກງາມໆ ພວກເຈົ້າ ອັນນັ້ນມັນຂຶ້ນບັກງາມໆ. ຫອມປ້ອມ ຫອມປ້ອມກໍຍັງບໍ່ຢາກໄປເດັດມັນມາກິນເທື່ອ ເອົາໄວ້ແຍງ. ເປັນດອກໄມ້ຂ້ອຍ. ທາງຫຼັງບ້ານຂ້ອຍແມ່ນບ່ອນທາງລົງຂອງຍົນເດີ່ນບິນ.